ທຸກໆການເດີນທາງໄປທ່ອງທ່ຽວແຕ່ລະຄັ້ງ ນັ້ນຄືກຳໄລຊີວິດຂອງຄົນເຮົາ ເພາະມັນເຮັດໃຫ້ເຮົາໄດ້ປົດປ່ອຍ ແລະ ມີຄວາມສຸກ, ໄດ້ເຈີສິ່ງໃໝ່ໆ ແລະ ມ່ວນອົກມ່ວນໃຈ. ແຕ່ຖ້າຜູ້ໃດທີ່ໄປທ່ຽວແລ້ວບໍ່ມີຄວາມສຸກ ແລະ ບໍ່ມ່ວນອົກບໍ່ມ່ວນໃຈ, ອັນນັ້ນກໍຖືວ່າເປັນປະສົບການຂອງຊີວິດອີກແບບໜຶ່ງ. ໃນຄວາມເປັນຈິງ, ກຳໄລຊີວິດຂອງທຸກໆຄົນ ນັ້ນໝາຍເຖິງເຮົາສາມາດໃຊ້ເວລາປັດຈຸບັນໃຫ້ມີຄວາມສຸກເທົ່າທີ່ເຮົາຈະສາມາດເຮັດໄດ້ ແລະ ເຮົາສາມາດນອນຕື່ນໃນທຸກໆເຊົ້າໄດ້ໃນແຕ່ລະມື້. ອັນນັ້ນຄືກຳໄລຊີວິດຂອງທຸກຄົນທີ່ສາມາດຈັບຕ້ອງໄດ້ ແລະ ເປັນຈິງ.